ເງິນເຟີ້ເດືອນພະຈິກເພີ່ມຂຶ້ນ 0.8% ຈາກເດືອນຜ່ານມາ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ອັດຕາເງິນເຟີ້ຂອງ ສປປ ລາວ ປະຈຳເດືອນພະຈິກ 2025 ຢູ່ທີ່ 4.8%, ເພີ່ມຂຶ້ນຈາກລະດັບ 4% ໃນເດືອນຕຸລາ. ສູນສະຖິຕິແຫ່ງຊາດຂອງກະຊວງການເງິນລະບຸວ່າ ການຂຶ້ນຂອງອັດຕາເງິນເຟີ້ຄັ້ງນີ້ ເກີດຈາກຫຼາຍປັດໄຈປະກອບກັນ, ໂດຍສະເພາະການອ່ອນຄ່າຂອງອັດຕາແລກປ່ຽນ, ການປັບຂຶ້ນຂອງລາຄານ້ຳມັນ, ໄຟຟ້າ ແລະ ນ້ຳປະປາ. ອີງຕາມບົດລາຍງານສະພາບອັດຕາເງິນເຟີ້ຈາກສູນສະຖິຕິແຫ່ງຊາດ ກະຊວງການເງິນໃຫ້ຮູ້ວ່າ ອັດຕາເງິນເຟີ້ຂອງ ສປປ ລາວ ປະຈຳເດືອນພະຈິກ 2025 ຢູ່ໃນລະດັບ 4.8%. ໃນນັ້ນ, ໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ ເພີ່ມຂຶ້ນ 18%. ໝວດຮັກສາສຸຂະພາບ ແລະ ຢາ ເພີ່ມຂຶ້ນ 13.5%. ໝວດການສຶກສາເພີ່ມຂຶ້ນ 11.6%. ໝວດເຄື່ອງນຸ່ງຫົ່ມ ແລະ ເກີບເພີ່ມຂຶ້ນ 9%. ໝວດເຫຼົ້າ ແລະ ຢາສູບເພີ່ມຂຶ້ນ 7.2%. ໝວດເຄື່ອງໃຊ້ໃນເຮືອນເພີ່ມຂຶ້ນ 7%. ໝວດສິນຄ້າ ແລະ ບໍລິການອື່ນໆ ເພີ່ມຂຶ້ນ 26.4%. ຢ່າງໃດກໍຕາມ, ທ່າອ່ຽງຂອງລາຄາເດືອນຕໍ່ເດືອນ ທີ່ໄດ້ສືບຕໍ່ເພີ່ມຂຶ້ນມາແຕ່ເດືອນເມສາ 2025 ເປັນຕົ້ນມານັ້ນ ແມ່ນມີທ່າອ່ຽງຫຼຸດລົງ, ໂດຍສະເພາະໝວດສະບຽງອາຫານ ແລະ ເຄື່ອງດື່ມທີ່ບໍ່ມີທາດເຫຼົ້າ ຫຼຸດລົງ 1.8%. ພົ້ນເດັ່ນແມ່ນລາຄາຜັກບົ່ວສົດຫຼຸດລົງ 22.6%, ຊີ້ນໝູຫຼຸດລົງ 4.1%, ຊີ້ນງົວ ແລະ ຄວາຍຫຼຸດລົງ 3.0%, ເຂົ້າສານໜຽວຫຼຸດລົງ 2.4%. ໂດຍການປ່ຽນແປງລາຄາສິນຄ້າ ແລະ ບໍລິການເດືອນພະຈິກ 2025 ທຽບກັບເດືອນຕຸລາຜ່ານມາ ແມ່ນຫຼຸດລົງ 0.6%. ສັງລວມແລ້ວ, ສະພາບລາຄາສິນຄ້າມາຮອດເດືອນພະຈິກ 2025 ທຽບກັບໄລຍະດຽວກັນຂອງປີຜ່ານມາ ທີ່ມີອັດຕາເງິນເຟີ້ສູງຂຶ້ນມາຢູ່ໃນລະດັບ 4.8%. ສ່ວນໜຶ່ງແມ່ນເນື່ອງຈາກຖານເດືອນພະຈິກປີຜ່ານມາທີ່ມີຖານຕ່ຳ ແລະ ລາຄາສິນຄ້າໂດຍລວມແມ່ນສືບຕໍ່ເພີ່ມຂຶ້ນຕັ້ງແຕ່ເດືອນເມສາຈົນຮອດເດືອນຕຸລາ 2025. ດັ່ງນັ້ນ, ເມື່ອທຽບກັບຖານທີ່ຕ່ຳກວ່າ, ຈຶ່ງເຮັດໃຫ້ອັດຕາເງິນເຟີ້ສືບຕໍ່ສູງຂຶ້ນ. ພ້ອມກັນນັ້ນ, ກໍແມ່ນປັດໄຈທາງດ້ານຕົ້ນທຶນ, ເປັນຕົ້ນແມ່ນການອ່ອນຄ່າຂອງອັດຕາແລກປ່ຽນ, ການເພີ່ມຂຶ້ນຂອງລາຄານ້ຳມັນ, ໄຟຟ້າ ແລະ ນ້ຳປະປາ ເປັນຕົ້ນ. ສຳລັບອັດຕາເງິນເຟີ້ທີ່ບໍ່ແມ່ນພື້ນຖານ ຄິດໄລ່ຈາກ 83 ລາຍການ, ກວມເອົາ 17.1% ຂອງລາຍການສິນຄ້າ ແລະ ບໍລິການທັງໝົດ ແລະ ກວມເອົານ້ຳໜັກການຊົມໃຊ້ 44.4%. ອັດຕາເງິນເຟີ້ຢູ່ໃນລະດັບ 2.5%. ອັດຕາເງິນເຟີ້ສິນຄ້າພາຍໃນ ຄິດໄລ່ຈາກ 230 ລາຍການ, ກວມເອົາ 47.4% ຂອງລາຍການສິນຄ້າທັງໝົດ ແລະ ກວມເອົານ້ຳໜັກ 69.3%. ອັດຕາເງິນເຟີ້ສິນຄ້າພາຍໃນຢູ່ໃນລະດັບ 5.3%. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.